ວົງນີ້ໄປ. ແລ້ວມື້ອື່ນບ່າວເຈັບບໍ່ມາບໍ່? ມາ. ຄິດວ່າບໍ່ມາ ເພາະວ່າໄປນຳບ່າວຕຽງ. ກໍເອົາໄປ ມັນແມ່ນໄປຊິດົນລົດໃຫຍ່ ຈັ່ງໃດກໍກັບມາ ຕອນແລງກໍກັບມາຄືເກົ່າຫັ້ນລະ. ແຕ່ວ່າໄປສົ່ງອ້າຍເພິ່ນ ເພາະວ່າຍັງມີເຄື່ອງຂອງທີ່ແມ່ພິມຝາກມາໃຫ້ນະ. ອ້າຍຕຽງເພິ່ນກໍຢາກໄປເບິ່ງແດ່ ເພິ່ນວ່າເພິ່ນກໍເບິ່ງຄລິບເຮົາຢູ່ ເພິ່ນກໍວ່າຢາກໄປເບິ່ງຄລິບຫັ້ນນະ. ກິນເຂົ້າແລ້ວບໍ່? ໂດຍ ກິນ. ຍັງໄປເຮັດ ເຂົ້າກໍກິນບໍ່ໄດ້ ເຈັບແຂ້ວ. ອ້າວ ກິນເຂົ້າບໍ່ໄດ້ ກິນແຕ່ມາມ່າ ກິນແຕ່ໝີ່ ກິນແຕ່ໄວ ໆ ໄວໆ. ອໍ ໂດຍ ໃຜຕົ້ມໃຫ້? ເຂົ້າຈາກ ຜູ້ໜຶ່ງຫຼານໃຜ. ອໍ ແມ່ນ້ອງຫານບໍ່? ໂດຍ ໂດຍ. ຜູ້ເທື່ອຕົ້ມເອງ ມື້ນີ້ເຮັດວຽກ. ຜູ້ເທື່ອນີ້ເຮັດກິນເອງເນາະ. ໂດຍ. ແຕ່ວ່າມື້ນີ້ນີ້ ໄດ້ເຮັດວຽກກໍໄດ້ກິນ. ໂດຍ. ໂດຍ ໂດຍ ດີແລ້ວ. ໂດຍ. ສູ້ໆເດີ ມັນບໍ່ມີຫຼັກຕິເອື້ອຍ. ໂດຍ ຄັນບໍ່ ເຮັດແນວໃດ? ເຊືອກກໍມີເດ້ ຫຼັກໃນກຳ ຈອງໃສ່ ຈອງ. ເດ້ ໂອເຄ ບາດນີ້ ເຫັນບໍ່? ຄັກບໍ່ບາດນີ້? ຄັກ. ແນ່ ໄປຢູ່ ພໍໄດ້ ຕາກແດດຢູ່ພີ່ນ້ອງເນາະ. ນີ້ ກົບ. ໂທ້ ຮ້ອນຫຼາຍພີ່ນ້ອງເນາະ. ຕອນນີ້ບ່າວເຈັບກະເດີນທາງມາບ້ານໜອງຫານຄືເກົ່າພີ່ນ້ອງເນາະ ເພາະວ່າທາງທີມງານເຮົາກະ ອ້າຍຕຽງເຮົາກະຊິເດີນທາງໄປບ້ານບົ້ງພີ່ນ້ອງເນາະ ເຂດທີ່ບ່າວເຈັບກັບບ່າວຝົນ ບ່າວວົງໄດ້ຖ່າຍໄວ້ພີ່ນ້ອງ. ແຕ່ວ່າຕອນນີ້ຊິພາອ້າຍເພິ່ນໄປກັບທີມງານພີ່ນ້ອງເນາະ ແຕ່ວ່າຕອນນີ້ກະບ່າວເຈັບກະແວ່ມາຫາໜອງຫານກ່ອນພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ຕອນນີ້ບ່າວເຈັບກະຢູ່ກັບນ້ອງຫານພີ່ນ້ອງເນາະ ເພາະວ່າເວລາໜ້າທີ່ອ້າຍຊ່າງເພິ່ນ ຫຼືວ່າພໍ່ເພິ່ນພັກຜ່ອນພີ່ນ້ອງເນາະ. ສະບາຍດີເດີນ້ອງຫານ. ໂດຍ ສະບາຍດີບ່າວເຈັບ. ໂດຍ ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເໝິດສູ່ຄູ່ສູ່ຄົນເດີ. ໂອ້ຍ ໄມ້ນີ້ມັນຢາກພັງເລີຍພີ່ນ້ອງເອີຍ. ເອົາ ນີ້ແຫຼະ ພໍດີລຽບຮ້ອຍ ພໍ່ເພິ່ນກິນເຂົ້ານີ້ ທຳງານຕໍ່ອີກແລ້ວພີ່ນ້ອງເອີຍ ນີ້. ກິນເຂົ້າແລ້ວ. ໄດ້ຫຍັງກິນຕອນເພນ? ໝີ່. ຫຶ? ໝີ່. ໝີ່. ໂດຍ. ໄດ້ເງິນມາແຕ່ໃສຊື້ໝີ່? ໝີ່ບ້ານນະ ບ່າວຕຽງໃຫ້. ໂອ້ ໂຕອ້າຍເພິ່ນໃຫ້ບໍ່? ໂດຍ. ລຽບຮ້ອຍ ທາງນີ້ກໍໄດ້. ງາມເດ້ແມ່ໂຕນີ້. ງາມບໍ່? ງາມ. ໄດ້ມາແຕ່ໃສ? ກໍໄມ້ຢູ່ ຢູ່ນີ້ບໍ່? ໂດຍ ໄມ້ເສົາ ແຕ່ໂຕນ້ອຍ. ມີລວມຈັກເສົາຢູ່ນີ້? 11 ແມ່ນບໍ່? ໂດຍ 11 ເສົາ. 11 ເສົາ ທາງນັ້ນກໍໄມ້ຕົງພີ່ນ້ອງ. ໂດຍ. ຍາວອັດລາດຢູ່ພີ່ນ້ອງ ເພິ່ນເນາະ ເຕີ ພໍ່ເດ້ ຢູ່ໃສ? ພໍ່ຍັງພັກບໍ່? ພໍ່ໄປເບິ່ງຮົ້ວ. ຮົ້ວຢູ່ໃສ? ຢູ່ໄຮ່. ຢ້ານງົວມັນເຂົ້າບໍ່? ໂດຍ ຢ້ານງົວມັນເຂົ້າ. ຢ່າເຮັດຄືສວນມັນນ້ອງເດີມເດ້ ເບິດເລີຍ. ອຸດສ່າອ້າຍຕຽງພາທີມງານເຮົາ ແລ້ວກະແມ່ພິມກະຈົກເງິນໃຫ້ໄປໄດ້ຢາມື້ນັ້ນ ກັບນ້ອງຫານກໍໄປເນາະ. ໄປ ເບິດເລີຍບໍ່? ເບິດເລີຍ ນ້ອງເດີມລາວວ່າເບິດ ໃຕ້ຕົ້ນ. ເສຍດາຍເນາະ. ເສຍດາຍແດ່ ລະເສຍດາຍແຮງແດ່. ໂດຍ. ເສຍດາຍງົບແດ່ ເຮັດຫຍັງບໍ່ໄດ້ພີ່ນ້ອງເອີຍ. ນ້ອງເດີມກໍຖິ້ມໄປພີ່ນ້ອງເນາະ. ອ້າຍຕຽງກໍຄິດເອົາ ອ້າຍຕຽງຈົນເສຍຢາງອີກ ຢາງຮົ່ວມື້ນັ້ນເດ້ ຢາງລົດແຕກອີກ ແມ່ນ ລາຄາເປັນລ້ານພີ່ນ້ອງເນາະ. ແມ່ພິມກໍເບິດໄປຫຼາຍເຕີບ ຈ້າງຄົນໄດ້ຢາ ຈຸນ້ອງຫານນີ້ແຫຼະ. ນ້ອງຫານໃຜແດ່? ເນາະ ຂ້ອຍ ແລ້ວກະສາລີ ເອື້ອຍ ນ້ອງສາລີ ຢູ່ນີ້ ແລ້ວກະເອື້ອຍຝົນ. ນ້ອງຝົນ ໂດຍ ແລ້ວກະນ້ອງຫາງ. ໂດຍ. ຂີ່ລົດບຽດກັນ ບ່າວເຈັບກໍເລີຍຂີ່ຢູ່ນອກມື້ນັ້ນ ໂດຍ ພີ່ນ້ອງເອີຍ ມັນເຕັມແຮງເລີຍ. ຈັກກະຢ່າແຫຼະ ຈັກຕິດຈັ່ງໃດແຫຼະ ກະດີແຫຼະ ພໍ່ເພິ່ນໄປເບິ່ງ ພໍ່ນ້ອງຮານໄປເບິ່ງ ຄັນບໍ່ມັນກະເບີດ. ຢ້ານງົວຄວາຍເຂົ້າ. ໂດຍ. ພໍ່ກໍໄປເບິ່ງ. ໂດຍ ໂດຍ ໂດຍ. ທາງນັ້ນກໍແອດ ອອດແອດ ອອດໆ ແອດໆ ຢູ່ພີ່ນ້ອງເນາະ. ຈ້າງພໍ່ເພິ່ນວັນ 300 ບາດພີ່ນ້ອງ. ພໍດີມື້ນີ້ກັບມື້ນີ້ກໍ 2 ວັນລະ ມື້ອື່ນໜ້າຈະແລ້ວແຫຼະ ວ່າກົບໃຫ້ມັນແລ້ວເບິດຊະ. ພໍ່ເພິ່ນຄົນດຽວ ເພາະວ່າອ້າຍຊ່າງເພິ່ນກະບໍ່ທັນມາ ເພາະວ່າບໍ່ທັນຮອດໜ້າທີ່ເພິ່ນວ່າຊັ້ນຊະ. ເພິ່ນບອກໃຫ້ກົບເສົາລຽບຮ້ອຍ ເພິ່ນກໍຊິມາເຮັດເລີຍ ແຕ່ວ່າຕອນນີ້ກໍຍັງຢູ່ ຍັງບໍ່ທັນຮອດໜ້າທີ່ເພິ່ນວ່າຊັ້ນຊະ. ແຕ່ວ່າເລື່ອງກົບໃໝ່ຄິດວ່າເປັນໜ້າທີ່ຂອງອ້າຍເພິ່ນຫັ້ນແຫຼະ ແຕ່ວ່າເພິ່ນຈະບໍ່ໄດ້ມານະ. ຈັກຊິເຮັດຈັ່ງໃດກໍຈ້າງພໍ່ເພິ່ນເລີຍຊະ. ໂດຍ. ໃຫ້ມັນແລ້ວ ຢາກເຮັດໃຫ້ມັນງາມຫັ້ນແຫຼະນ້ອງຮານເອີຍ. ຈັ່ງໃດກໍ ຄັນຊິເຮັດແລ້ວກໍຕອກໃສ່ ມັນກໍບໍ່ສົມກັບໄມ້ເຊີລາຊັ້ນລະ. ແນວໃດກໍຢາກໃຫ້ອ້າຍເພິ່ນເຮັດງາມໆຫັ້ນແຫຼະ. ໂດຍ. ບັດອ້າຍລາວມາເລີຍບອກໃຫ້ລາວເຮັດງາມໆເດ້. ໂດຍ. ຄັນເຮັດບໍ່ງາມລະທຸບຖິ້ມ ນ້ອງຮານກໍບໍ່ໄດ້ຢູ່ຄືເກົ່າ. ເຮັດແບບນີ້ບໍ່ໄດ້ ພັງເພໄວ້ນີ້ ຄືເຮືອນພໍ່ເພິ່ນ ເພິ່ນນອນຄົນດຽວ ຢູ່ຜູ້ດຽວ. ໂອ້ຍ ເຫັນມຸ້ງຢູ່ພີ່ນ້ອງ. ທາງນີ້ກໍລົງໄດ້ຂຶ້ນໄດ້ພີ່ນ້ອງ ບໍ່ຕ້ອງໃສ່ປະຕູ. ນີ້ກໍເບິດແລ້ວ ຂະໜາດກໍໂຍດຊ້ຳພີ່ນ້ອງເອີຍ. ບ່ອນນັ້ນໂຍດແລ້ວ ແຕ່ວ່າຍັງມີຄອກໄກ່ຄ້ຳຢູ່. ໄອ້ຕຽງລາວເອົາຫຍັງມາຝາກມື້ວານນີ້? ໝີ່ກັບໄຂ່ກັບປາແດກກັບນ້ຳມັນພືດກັບກະປ໋ອງປາ ກັບເກືອແປ້ງນົວ ໝາກພິກ. ຂອງໄອ້ຕຽງບໍ່ ຫຼືວ່າເຄື່ອງຜູ້ໃຫຍ່ໃຈບຸນ? ບໍ່ຮູ້ ລາວບໍ່ໄດ້ບອກ. ລາວເອົາອວຍພອນໃຫ້ໃຜມື້ວານນີ້? ບໍ່ໄດ້ອວຍພອນ. ລືມອວຍພອນເລີຍ. ແລ້ວກໍຈົບຄລິບເລີຍ ບາຍບາຍແລ້ວ. ໂອ້ ລືມ ໄອ້ຕຽງແລ້ວກໍລືມ ເພາະວ່າມາຢືນກັບທີມງານເຮົາ. ໂດຍ ຂ້ອຍກໍຢືນ ຂ້ອຍກໍລືມ. ກໍເປັນເຄື່ອງຂອງແມ່ພິມຫັ້ນແຫຼະ ຝາກໄປນຳກັນ. ຮູ້ຢູ່ບໍ່ແມ່ພິມ? ຮູ້ບໍ່? ຮູ້. ເນາະ ແຕ່ບໍ່ເຄີຍເຫັນໜ້າ. ແມ່ພິມນີ້ຄົນລຶກລັບກໍວ່າໄດ້ພີ່ນ້ອງເນາະ. ບໍ່ເຫັນໜ້າ ຂະໜາດບ່າວເຈັບກໍຍັງດົນໆເຫັນໜ້າເທື່ອໜຶ່ງ ແຕ່ວ່າບໍ່ເຈັບເຫັນແລ້ວ ບໍ່ເຈັບ ເພາະວ່າເປັນແມ່ຮັກແດ່ ເຫັນເບິດສູ່ຄົນນະ. ແມ່ຕິວ ແມ່ເພັນ ແມ່ພຽນ ແມ່ລິນ ເຫັນເບິດ ບໍ່ເຈັບເຫັນເບິດ ແຕ່ວ່າຄົນອື່ນບໍ່ເຫັນ ຄືແມ່ພິມນີ້ ຄັນບໍ່ສະໜິດອີ່ຫຼີລໍບໍ່ເຫັນ ບໍ່ເຫັນໜ້າແມ່ພິມດອກ. ຈຸເອື້ອຍຂອງນ້ອງເດ້? ໄປຮັບຈ້າງ. ໄປຮັບຈ້າງ. ໂດຍ. ນ້ອງຮານນີ້ຢູ່ເນາະ. ໂດຍ. ດີຄືກັນ ດີຄືກັນ ຮັບຈ້າງຫາເງິນ ຈັກໜ້ອຍວ່າບໍ່ມີເງິນອີກ. ໂອ້ ຫາເງິນແລ້ວຈັກໜ້ອຍໄດ້ ບໍ່ໄດ້ ເພາະວ່າກາເຟມັນບໍ່ດົກ ມີດົກແຕ່ບໍ່ຫຼາຍ. ແມ່ນ ຊ່ວງນີ້ມັນບໍ່ຢາກໄດ້ ແຕ່ວ່າກໍດີຄືກັນ. ໂດຍ. ພໍໄດ້ມີຫັ້ນນະ ແລ້ວກໍມາສົມທົບ. ໂດຍ. ຝົນໃຄເນາະ ບໍ່ມີເນັດຄືເກົ່າແລ້ວພີ່ນ້ອງເອີຍ. ບ່າວຝົນໂທມາ. ແຕ່ວ່າເຈີກັນແລ້ວກໍບ່າວຝົນ ມັນຈະໄປຫາບ່າວຝົນຮອດເຮືອນນັ້ນແຫຼະ. ບອກໃຫ້ເພິ່ນມາອັບເດດນຳກັນຫັ້ນແຫຼະ ແຕ່ວ່າເພິ່ນກໍ ເພິ່ນວ່າໄປກ່ອນເນາະ ບ່າວເຈັບກໍໄປກ່ອນ ທາງທີມງານທາງນັ້ນ ອ້າຍຕຽງກໍທາງນັ້ນ ລໍຖ້າທາງນັ້ນ ຈະໄດ້ອອກເດີນທາງໄປນຳກັນ ແຕ່ວ່າເຮົາຊິຂີ່ລົດ ບໍ່ໄດ້ຂີ່ນຳກັນ ເພາະວ່າຄົນມັນຫຼາຍນະ. ໂດຍ. ກໍເລີຍໄປສອງຄັນວ່າຊັ້ນຊະ ເພາະວ່າບ່າວນົງ ບ່າວຕູນ ບ່າວໂກ້ ບ່າວເມກ ອ້າຍຕຽງກໍຂີ່ລົດນຳກັນ ເຮົາກໍຕ້ອງຂີ່ ຈັກໜ້ອຍກໍແບ່ງກັນ ບໍ່ໃຫ້ບຽດກັນ. ເພາະວ່າລົດກໍມີເດ້ ຄັນຊິໃຫ້ທີມງານບ່າວຝົນ ເບົາວົງນີ້ໄປ. ແລ້ວມື້ອື່ນເບົາເຈັບບໍ່ມາບໍ່? ມາ. ຄິດວ່າບໍ່ມາ ເພາະວ່າໄປນຳເບົາຕຽງ. ກໍເອົາໄປ ມັນແມ່ນໄປຊິດົນລົດໃຫຍ່ ຈັ່ງໃດກໍກັບມາ ຕອນແລງກໍກັບມາຄືເກົ່າຫັ້ນແຫຼະ. ແຕ່ວ່າໄປສົ່ງອ້າຍເພິ່ນ ເພາະວ່າຍັງມີເຄື່ອງຂອງທີ່ແມ່ພິມຝາກມາໃຫ້ນະ. ອ້າຍຕຽງເພິ່ນກໍຢາກໄປເບິ່ງແດ່ ເພິ່ນວ່າເພິ່ນກໍເບິ່ງຄລິບເຮົາຢູ່ ເພິ່ນກໍວ່າຢາກໄປເບິ່ງຄລິບຫັ້ນນະ. ໂດຍ ແມ່ນຄວາມຈິງບໍ່ທີ່ເບົາເຈັບໄດ້ຖ່າຍນະ? ອ້າຍເພິ່ນກໍຢາກໄປເບິ່ງນຳ ພໍໄດ້ໃຫ້ FC ຊ່ອຍທາງອ້າຍເພິ່ນຫັ້ນນະ. ບາງທີມີຜູ້ໃຫຍ່ໃຈບຸນຢາກຊ່ອຍເຫຼືອ ໂດຍ ທາງນ້ອງແຕັດອີ່ຫຍັງກະ ພໍ່ນ້ອງຊິມາບໍ່ຈັກໜ້ອຍ? ມາ. ປະມານຈັກໂມງ? ບໍ່ຮູ້. ຫຼືວ່າຕອນແລງລາວມາ? ໄກບໍ່? ໄກ. ປະມານຈັກຫຼັກ? ໄດ້ບໍ່ ສ່ຳສວນນ້ອງເດີມ ຄວາມໄກ? ໄກ. ກວ່າຫັ້ນອີກ? ໄກ. ໄກເກີນ. ຍ່າງເອົາຫຼືວ່າຂີ່ລົດ? ຍ່າງ. ວາຍ ຍ່າງອີກ ແຮງພໍ່ກໍບໍ່ສະບາຍອີກ ຍ່າງໄດ້ເຊີຍພີ່ນ້ອງເນາະ. ໂດຍ ບໍ່ຕິແລ້ວພີ່ນ້ອງ ຄັນບໍ່ໄປກໍບໍ່ມີຄົນໄປ. ໂດຍ. ແມ່ອາການເປັນຈັ່ງໃດ? ກິນຢາແລ້ວບໍ່? ຍັງ ບໍ່ເກີດຍັງບໍ່ໄດ້ມາ. ຍັງບໍ່ທັນມາຊ້ຳ? ໂດຍ ຂ້ອຍບໍ່ເຫັນ ຂ້ອຍບໍ່ໄດ້ເຫັນບໍ່ເກີດມາ. ແຕ່ວ່າເງິນບໍ່ຕຽງໄດ້ໃຫ້ບໍ່ເມື່ອວານ? ມີ 100,000 ໃຫ້ແລ້ວ. ອ້າຍຕຽງລາວໃຫ້ຫຼັງໄມພີ່ນ້ອງນະ ບໍ່ໄດ້ຖ່າຍຄລິບດອກ. ເອົາໃຫ້ໄປຊື້ຢູກຊື້ຢາ ໜ້າຈະພໍແລ້ວ ຕາມບໍ່ເຈັບຄິດວ່ານະ. ລາວໃຫ້ຫຼັງກ້ອງພີ່ນ້ອງເນາະ ບໍ່ໄດ້ຖ່າຍຄລິບອີ່ຫຍັງ ຕອນອ້າຍເພິ່ນຊິເມືອ ອ້າຍເພິ່ນກໍຈົກໃຫ້ພີ່ນ້ອງ. ໂດຍ. ຂອງກິນຂອງຢາກມີແຕ່ວ່າມື້ນີ້ເນາະ? ມີ. ດີແລ້ວ ມີ ໂອເຄຢູ່. ມີໄຂ່ຫັ້ນແຫຼະ ມີຫຍັງແດ່ລະເມື່ອວານ ມີໄຂ່ ປາກະປ໋ອງມີບໍ່? ມີ. ມີເນາະ ດີແລ້ວ ດີແລ້ວ. ບໍ່ຮູ້ວ່າຊິຖ່າຍຫຍັງພີ່ນ້ອງ ມີແຕ່ລໍຖ້າ ມື້ອື່ນໜ້າຈະແລ້ວແລ້ວ ເພິ່ນກົບນີ້ໄໝ ແລ້ວບໍ່? ບໍ່ຮູ້ ເພາະວ່າຈັກກົບມັນບໍ່ຄ່ອຍດີປານໃດ. ມື້ນີ້ກໍມັນຊອຍບໍ່ມື້ນີ້? ໂດຍ. ຈັກເທື່ອລະ? ໜຶ່ງ. ໜຶ່ງ ດີແລ້ວ. ໂດຍ. ເມື່ອວານນີ້ຕິໜັກເນາະ. ສອງ. ເຈັບອັນນີ້ເລີຍ ຂ້ອຍຍ່າງ ຍ່າງໄປຍ່າງມາ. ໂດຍ. ເພາະວ່າຈັກກົບມັນກະໜັກ ໜັກຢູ່. ໂອ້ ແບກຈັກ ແບກຈັກໄປໃຫ້ອ້າຍເພິ່ນແປງບໍ່? ໂດຍ. ເອົາອ້າຍຊ່າງເພິ່ນແປງ. ໂດຍ. ເພາະວ່າອ້າຍຊ່າງເພິ່ນກະບໍ່ຄ່ອຍວ່າງຊ່ວງນີ້ເນາະ ມີແຕ່ວ່າຄັນຮອດມື້ຍໍນີ້ກະຊິ ມາ ອ້າຍເພິ່ນຊິມາ. ແລ້ວກະມີຄົນຍໍຫຼາຍບໍ່ ວັດມື້ຍໍມີບໍ່? ບໍ່ຮູ້ ຍັງບໍ່ທັນຮູ້. ມີແຕ່ຫາແຫຼະພີ່ນ້ອງເຂດນີ້ແຫຼະ. ໂດຍ. ຊ່ອຍກັນ ທາງອ້າຍກະຊິຊື້ແນວກິນມາໃຫ້. ໂດຍ. ຊື້ໄກ່ ຊິເອົາຈັກໂຕ ສ່ຳພໍດີນະ ຕາມທີ່ເຄີຍຈຸນ້ອງເຄີຍລ້ຽງຄົນມາຊ່ອຍຫຍັງນີ້ ເຄີຍປະມານໂຕໜຶ່ງ ພໍບໍ່? ບໍ່. ສອງ. ໂດຍ. ສອງໂຕພໍບໍ່? ພໍ. ແລ້ວກະຜັກ. ໂດຍ. ປົນກັບຜັກກາດ ໄດ້ເຮັດແກງອີ່ຫຍັງ ຜັກກາດເອົາຈັກໂລ? ບໍ່ຮູ້. ໄກ່ສອງໂຕພໍບໍ່? ພໍ. ພໍບໍ່? ພໍ. ມື້ຍໍໃດ໋ ບໍ່ແມ່ນມື້ທີ່ມາເຈາະອັນນີ້ ເຈາະເສົາ ບາກເສົາ ບໍ່ແມ່ນເດ້. ໂດຍ. ມື້ຍໍ ເພາະວ່າມັນໜັກເດ້ ຍໍຕັ້ງໃສ່ເສົາເດ້. ມື້ນັ້ນແຫຼະ ບໍ່ແມ່ນວ່າມື້ບາກເສົາກໍຍັງຊິຊື້ໄກ່ສອງສາມໂຕບໍ່ໄດ້. ຈັ່ງນັ້ນກໍຜູ້ໃຫຍ່ເພິ່ນຈັດການໃຫ້ຢູ່ດອກເດີ. ໂດຍ. ໄດ້ຍິນຂ່າວໆຢູ່ ຈູແມ່ເພິ່ນໄດ້ເວົ້າຢູ່. ຕົກລົງຊິເອົາຈັກໂຕ? ໜຶ່ງໂຕ ສອງໂຕ? ບໍ່ຮູ້. ສາມໂຕ ສີ່ໂຕ ຫ້າໂຕ? ຍັງບໍ່ໄດ້ທັນຮູ້. ບັດຄົນເຮັດກິນມີແລ້ວບໍ່? ຄົນເຮັດກິນ. ແມ່ ນ້ອງຮານເປັນບໍ່? ເປັນ. ເປັນບໍ່? ເປັນແບບເຮັດຜັກ ຊອຍຜັກອີ່ຫຍັງ. ບັດຂອງກິນນີ້ເດ້ ເອື້ອຍຂອງນ້ອງເຮັດບໍ່ເປັນບໍ່? ເປັນ. ຄັນເລື່ອງໄກ່ກໍຊຸມຜູ້ຊາຍເຮັດ. ອ້າວ ຄືວ່າໃຫ້ຜູ້ຊາຍເຮັດ? ຜູ້ຊາຍເຮັດວຽກເດ້ ຜູ້ຊາຍ ຜູ້ຍິງນີ້ເຮັດແນວກິນ. ຜູ້ຍິງກໍເປັນ ແຕ່ວ່າເລື່ອງໄກ່ຜູ້ຊາຍ. ຜູ້ຊາຍບໍ່? ໂດຍ. ເອົາ ໄປຫາພໍ່ເພິ່ນກ່ອນ. ເວົ້າຫຼາຍຢູ່ນີ້ກະບໍ່ຄັກປານໃດ. ໂດຍ. ໄປເບິ່ງພໍ່ເພິ່ນກົບໄມ້ ຊຽນເກົ່າເດ້ພີ່ນ້ອງເອີຍ. ທາງນີ້ນ້ອງຮັນ ໄປຢືນທາງນີ້ ສະບາຍເນາະນີ້. ໂດຍ ເພິ່ນເຮັດແບບນີ້ນີ້ ມີເຊືອກເສັ້ນໜຶ່ງ. ອາຊີບແຕ່ກ່ອນພີ່ນ້ອງເອີຍ. ສູ້ໆ ຄັກຫຼາຍ ຄັກຫຼາຍ. ສະບາຍດີ ສະບາຍດີ. ໂດຍ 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 ຄັກຫຼາຍ. ຈັກມັນສໍ້ພີ່ນ້ອງເອີຍ ສໍ້ດຸສໍ້. ມີສອງ ມີແມ່ເດ້ພີ່ນ້ອງ. ຊື່ຢູ່ບໍ່ນ້ອງຮັນ? ຮະ? ຊື່ບໍ່? ຄັກໆໆໆ ສຸດຍອດ. ຊື່ ເມື່ອຍແລ້ວພັກຜ່ອນເດີ. ໂດຍ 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 ໂດຍ. ກິນເຂົ້າແລ້ວບໍ່? ໂດຍ ກິນ. ໄປເຢັນ ໄດ້ ເຂົ້າກໍກິນບໍ່ໄດ້ ເຈັບແຂ້ວ. ອ້າວ ກິນເຂົ້າບໍ່ໄດ້. ກິນແຕ່ມາມ່າ ກິນແຕ່ໝີ່ ກິນແຕ່ໄວ ໆ ໄວໆ. ອໍ ໂດຍ ໃຜຕົ້ມໃຫ້? ເຂົ້າຈາກ ມື້ໜຶ່ງ ຫຼານໃຜ. ອໍ ແມ່ນ້ອງຫານບໍ່? ໂດຍ ໂດຍ. ຜູ້ເທື່ອຕົ້ມເອງ ມື້ນີ້ເຮັດວຽກ. ຜູ້ເທື່ອນີ້ເຮັດກິນເອງເນາະ. ໂດຍ. ແຕ່ວ່າມື້ນີ້ນີ້ ໄດ້ເຮັດວຽກກໍໄດ້ກິນ. ໂດຍ. ໂດຍ ໂດຍ ດີແລ້ວ. ໂດຍ. ສູ້ໆເດີ. ນ້ອງຫານ ກົບເປັນບໍ່? ບໍ່. ກົບຊ່ອຍພໍ່ເພິ່ນ. ບໍ່ເປັນ. ບໍ່ເປັນ? ໂດຍ. ອ້າວ ເປັນຫຍັງຄືວ່າບໍ່ເປັນ? ຮຽນກົບເດ້. ບໍ່ເປັນ ເພາະວ່າບໍ່ເຄີຍ. ໂດຍ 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 ບໍ່ເປັນຫຍັງ ບໍ່ເປັນຫຍັງ. ຄັນເປັນຊິກົບຊ່ອຍຢູ່ດອກ ແຕ່ວ່າບໍ່ເປັນ. ຄັກຫຼາຍ ມັນແດດນະ ບໍ່ມີຜ້າບັດ ແພບັດອີ່ຫຍັງມາມຸງ. ມັນແດດ ນ້ອງຫານເອີຍ ບໍ່ມີແພບັດບໍ່? ມີ. ຮະ? ມີ. ມັນມີກໍມາມຸງ ມີບໍ່? ມີ. ເບິ່ງຊິຖາມພໍ່ເພິ່ນ. ບໍ່ຮອດບໍ່? ບໍ່ຮອດບໍ່? ຮອດຢູ່ ມີຄົນບໍ່ມຸງ. ມຸງບໍ່? ຈັກໜ້ອຍຈັ່ງມຸງ. ກິນເຂົ້າແລ້ວຈັ່ງມຸງ. ໂດຍ ໂດຍ ເອົາໆ ຕາມສະບາຍຊັ້ນ. ຈັກໜ້ອຍບໍ່? ຈັກໜ້ອຍຈັ່ງມຸງ. ໄປເອົາໂລດ ໄປບັດ. ມາບັດນີ້ ເຮັດມຸ້ງ ບາງທີຝົນຕົກເດ້. ອັນໜຶ່ງພໍບໍ່? ເດ້ ເຊືອກຕົວນັ້ນກະມາຕໍ່ໃສ່ ບໍ່ມີຫຼັກບາດນີ້. ຊອຍໆ ໂອ້ ເຕັງມື. ປາດໂທ້ ນ້ອງຫານ ຫຼັກ ໄດ້ບໍ່? ມັນບໍ່ມີຫຼັກຕິເອື້ອຍ. ໂດຍ ຄັນບໍ່ ເຮັດແນວໃດ? ເຊືອກກໍມີ ຫຼັກໃນກຳ ຈ້ອງໃສ່ ຈ້ອງໃສ່ ໂອ້ຍ ເນາະ ງໍອັນໃດ. ໂອ້ ລະລືມ ມັນຮ້ອນເດ້. ມັນຍັງມາແໜງອັນຫ້ອຍ. ບາດກໍຂາດໝົດ. ໂອ້ ຂາດກໍບໍ່ເປັນຫຍັງນະ ມັນໃຊ້ໄດ້ສ່ຳໃດສ່ຳໜຶ່ງກໍເອົາລະ ບໍ່ໃຫ້ມັນຮ້ອນເດ້. ມາ ຂຶ້ນໄປມັດ ບໍ່ມີຫຼັກທີ່ບາດນີ້. ຕົກໄດ້ບໍ່ເຈັບ? ບໍ່ຕົກດອກ ຕົກກໍເຈັບເບິດແຕ່ເທົ່ານັ້ນ. ມີຫຼັກບໍ່? ສັກຢູ່ອັນໜຶ່ງພໍດີເລີຍ. ໄດ້ບໍ່? ນີ້ໆ ເສື້ອກັນນີ້. ແຕ່ວ່າເສຍດາຍເສື້ອກັນນີ້ ເສື້ອຜ້າອີ່ຫຍັງມີບໍ່? ເສຍດາຍເສື້ອຕົວນີ້. ເສື້ອຜ້າບໍ່ມີ. ຖ້າກ່ອນກໍໄດ້. ຕັດກົກກະເພນະ. ກະຢ່າລະ ຕັດເລີຍ ຫັ້ນ. ພໍເດີ ຫຼັກໆ ແຕ່ງ ເບີດຕຶບ ເຮັດແຕ່ເຊົ້າ ເຮັດແຕ່ມື້ວານ ມັນຈຶ່ງບໍ່ຮ້ອນ. ພໍແລ້ວຕົວນີ້. ກາເຟມິກ ກາເຟໃຜພໍ່? ຂອງພໍ່ປູກ. ໂອ້ ພໍ່ປູກເອງບໍ່? ດີແລ້ວ ດົກ ດົກເດ້. ດີແລ້ວ ປູກເອງ ຕັດເອງ. ແຕ່ລາວບໍ່ເກັບໄດ້ກາເຟ ກາເຟມິກ. ຢູ່ນີ້ເຂົາບໍ່ຊື້ກາເຟມິກ ຄັນຫຼາຍ ຄັນສີ່ຫ້າສອບເຂົາຊື້. ອໍ ສ່ຳໃດເຂົາກໍຊື້ນະ ຢູ່ບ້ານເຮົາ. 10 ໂລເຂົາກໍຊື້. ປີກາຍນະ ດົກ ເຂົາບໍ່ໄດ້ເກັບ. ບໍ່ໄດ້ເກັບເລີຍ. ໂອ້ ທາງນີ້ກໍອະນາໄມໄວ້ວາຍ ປະກ່ອນກໍໄດ້ແຖວນີ້ ອະນາໄມແລ້ວກໍໄປຖິ້ມກໍໄດ້. ໄປຕົ້ນພໍ່ເພິ່ນ ບໍ່ ທາງລຸ່ມກໍໄດ້ ທາງນີ້ນີ້ ອັນນັ້ນນີ້ຊື້ມັດໃສ່ ເບິ່ງກ່ອນເດ້. ພໍກ່ອນ. ສູງບໍ່ສ່ຳນີ້ພໍ່? ມັນຮ້ອນພໍຄືເກົ່າເດ້ ຍັງປະທາງກາງອີກ. ຢ່າລະ ໜ້ອຍໜຶ່ງ ແຕ່ກໍວິດຢູ່ບົນຮົ່ມກໍໄດ້ແຫຼະ. ໂດຍ ມັນບໍ່ຮົກ ມັນກະຈົກ. ໂດຍ ເອົາໝົດ ສ່ຳນັ້ນກໍໄດ້ແລ້ວ ບໍ່ໝັ້ນໃຈເດ້ ນີ້. ວ່ານັ້ນກໍໄດ້ ມັດເອົາໄປມັດຢູ່ຫັ້ນກໍໄດ້. ເຊືອກບາງຢ່າງນະ ຕັງກໍໄປຕັງ ຖືຄືກັນ ດຶງເອົາກໍໄດ້ພໍ່ ຈະດຶງ ບໍ່ໄດ້ ມັນໂຍ ດຢູ່ດອກ ໄດ້ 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 ນີ້. ກະຢ່າແລ້ວ ບໍ່ແມ່ນເຮົາຊິຖິ້ມ ບໍ່ຕັດດອກ ມັດເອົາເລີຍ ເສຍດາຍ. ສູງໆໄວ້ກ່ອນ ລຽງເລີຍບໍ່? ອີຫຍັງອາເບາະ? ອາເບາະແປວ່າພໍ່ເຖົ້າ ອາເບາະ ພໍ່ເຖົ້າບໍ່? ໂດຍ ພໍ່ເຖົ້າ ພໍ່ເຖົ້າ ພໍ່ປູແມ່ນອາເບາະ. ເອົາ ແນວໃດກໍໄດ້ ເອົາ ຫຼັກອັນເນາະ ສັກຫຼັກສ່ຳໃດສ່ຳໜຶ່ງ ຕົວຍາວສ່ຳໃດສ່ຳໜຶ່ງກໍໄດ້ນະ. ຄັນມັນມືດຈ້ຳໃສ່ໜ້າຈໍກໍໄດ້ເດ້. ມາ ຂອບໃຈ. ໂດຍ. ເດ້ ໂອເຄ ບາດນີ້ ເຫັນບໍ່? ຄັກບໍ່ບາດນີ້? ຄັກ. ແນ່ ໄປຢູ່ ພໍໄດ້ ຕາກແດດຢູ່ພີ່ນ້ອງເນາະ. ນີ້ ກົບ ບາດນີ້ ພັກຜ່ອນກ່ອນກໍໄດ້ຊັ້ນ. ເມື່ອຍແລ້ວ ຕາມເບິ່ງ. ສູ້ບໍ່ ຫຼືວ່າພັກຜ່ອນກ່ອນ? ສູ້ກ່ອນ ແຜນເສັ້ນຕົວນີ້. ສູ້ກ່ອນເສັ້ນໜຶ່ງນະ. ນີ້ມັນກໍບໍ່ແດດບາດນີ້ ນີ້ ຄັກ ສະບາຍ. ຄັກບໍ່? ຄັກ. ນ້ອງຮານກໍສະບາຍ ບາດນີ້ຢູ່ນີ້ບໍ່ຕ້ອງຫຼົບແດດ. ບາດນີ້ ຢູ່ຫັ້ນສຽງລົບກວນພີ່ນ້ອງເນາະ. ໂດຍ ຮຽບຮ້ອຍ ນ້ອງຮານເພິ່ນເຮັດແລ້ວ ບ່ອນຫຼົບແດດຫຼົບຝົນ. ແຕ່ວ່າຝົນນີ້ບໍ່ປານໃດແລ້ວ ບໍ່ກຳລັງຕີພີ່ນ້ອງ. ແຕ່ວ່າເປັນແດດນີ້ໜ້າຈະໂອເຄພີ່ນ້ອງ. ຮ້ອນບໍ່? ຮ້ອນແຕ່ບໍ່ປານໃດ. ມັນແດດມື້ນີ້ນະ. ໂດຍ. ມັນແດດພີ່ນ້ອງເອີຍ. ເອື້ອຍພັກຜ່ອນເດີເອື້ອຍເດີ. ໂດຍ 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 ພັກຜ່ອນ ພັກຜ່ອນກ່ອນ. ໜ້າຊິບໍ່ມີວຽກແລ້ວມື້ນີ້. ໃກ້ແລ້ວ ມື້ອື່ນໜ້າຈະເອີ້ນຊ່າງມາ ເອີ້ນຊ່າງມາ ມານີ້ແຫຼະ ມາບາກເສົາຫຍັງເດີ. ໂດຍ. ໜ້າຈະທັນແຫຼະ ມາບາກເສົາມາ. ແລ້ວໂຕນີ້ບໍ່ໄດ້ກົບບໍ່? ສ່ວນກົບກໍກົບນະ ສ່ວນອັນນີ້ກໍກົບ ແຕ່ວ່າໂຕໃດທີ່ເຮົາໃຊ້ຫັ້ນນະ ເຮົາກໍມາບາກມາເຮັດໃຫ້ຊ່າງເພິ່ນມາເຮັດເລີຍ. ບໍ່ຢາກໃຫ້ມັນດົນມັນນານຫັ້ນນະ ຢາກໃຫ້ມັນແລ້ວໄວ. ເພາະວ່າອ້າຍຕຽງເພິ່ນກໍຊິກັບ ຢາກໃຫ້ແບບມັນຄືບໜ້າໄວໆຫັ້ນນະ ຕອນອ້າຍຕຽງລາວຍັງຢູ່ຫັ້ນນະ ໃຫ້ລາວເບິ່ງລາວເຫັນແດ່. ກໍປະມານນີ້ພໍ່ພີ່ນ້ອງເນາະ. ທາງນີ້ກໍໄມ້ແປ້ນເດ້ ໜ້າຈະຄົບແລ້ວ. ຕົວໃດແບບທາງໃນ ຕົວຢ່າງວ່າເຫຼືອນີ້ ເຮົາຊິມາຂັດຮອງເອົາ ໄມ້ຕົວນີ້ນ້ອງຮານ. ຄັນມັນເຫຼືອ ຄັນມັນພໍດີເລີຍກໍດີຄືກັນ. ປະມານນີ້ພໍ່ພີ່ນ້ອງເນາະ. ໂອເຄ ມີແຕ່ວ່າອ້າຍກໍຊິກັບແລ້ວບັດນີ້. ໂດຍ ມີແຕ່ຝາກໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນຫັ້ນແຫຼະ. ໂດຍ ກໍຂໍຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈບຸນ. ກໍຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ. ກໍຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆ ປາດຖະໜາສິ່ງໃດ ກໍຂໍໃຫ້ໄດ້ສິ່ງນັ້ນສົມກັນປາດຖະໜາ ຫຼືວ່າໄປໃສມາໃສກໍມີແຕ່ຄົນຮັກຄົນຫອມ ໄປຮອດຈອດໃຫ້ເຖິງ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີ ສາທຸ. ໂດຍ ສາທຸ. ໂດຍ ໂອເຄ ບັດນີ້ອ້າຍກໍຊິໄປຫາອ້າຍຕຽງກ່ອນ. ໂດຍ ເດີ ຂອບໃຈຫຼາຍໆເດີ ບ່າວເຈັບ. ໂດຍ ເດີນທາງປອດໄພ ຄ່ອຍໄປຄ່ອຍມາເດີ. ໂດຍ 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 ນີ້ແຫຼະ ອ້າຍກໍ ໂດຍ ນີ້ແຫຼະ ລົດຈັກຄັນນີ້ ແຕ່ວ່າໄປຮອດນີ້ ກະລືມກະຜ່ານມາແລ້ວພີ່ນ້ອງ ສອງຄັ້ງສອງຄາພີ່ນ້ອງນະ. ໄປກ່ອນບັດນີ້ເດີ. ໂດຍ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍຊິອອກເດີນທາງໄປຫາອ້າຍຕຽງກ່ອນເນາະ. ສຸດທ້າຍທ້າຍສຸດນີ້ກໍຂໍອວຍພອນໃຫ້ໄຊໃຫ້ແກ່ຜູ້ໃຫຍ່ໃຈບຸນທຸກທ່ານເນາະ ຫຼືວ່າ FC ທຸກທ່ານເນາະ. ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໄປໃສມາໃສຂໍໃຫ້ໄປຮອດຈອດເຖິງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ສາທຸ. ໂອເຄ ບ່າວເຈັບກໍຊິອອກເດີນທາງກ່ອນ. ພໍ້ກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ບາຍບາຍ.